ບອກວ່າສືບຕໍ່ປະຕິບັດແກ້ໄຂບັນຫາຜົນກະທົບຂອງປະຊາຊົນທີ່ຖືກແລວທາງລົດໄຟນີ້ນະ ໂຕນີ້ສົນໃຈເນາະວ່າ ຮອດປັດຈຸບັນນີ້ ແລ້ວລົດໄຟນີ້ກະເຄື່ອນໄຫວມາໄດ້ຫຼາຍປີລະ ການຊົດເຊີຍນີ້ຍັງບໍ່ສິ້ນສຸດ ບໍ່ສຳເລັດເທື່ອນີ້ ຍ້ອນຫຍັງເນາະ? ຢາກຂໍໃຫ້ທາງນະຄອນຫຼວງອະທິບາຍຕື່ມ ລະປານໃດຊິຊົດເຊີຍໃຫ້ປະຊາຊົນໃຫ້ມັນແລ້ວ ຜູ້ໄດ້ຮັບຜົນກະທົບຫັ້ນນະ. ອັນນີ້ແມ່ນຂ້າພະເຈົ້າຢາກຂໍຕັ້ງເປັນຄຳຖາມ ເພາະວ່າຢູ່ໃນນີ້ບໍ່ໄດ້ມີລະບຸ ມີແຕ່ບອກວ່າສືບຕໍ່ປານໃດຊິຈົບເນາະ ຢາກໃຫ້ມັນຈົບ ເພາະວ່າຜູ້ຜົນກະທົບນີ້ກະໄດ້ກະທົບ ຜູ້ຖ້າກະຖ້າຢູ່ເນາະ ຫຼືມີບັນຫາງົບປະມານບໍ ຫຼືອີ່ຫຍັງ ກະຢາກໃຫ້ມັນແຈ້ງອອກຢູ່ໃນນີ້ວ່າເທາະໄປເນາະ. ແລະອີກຂໍ້ໜຶ່ງລະແມ່ນໂຕແຜນການລົງທຶນຂອງລັດປະຈຳປີ 2025 ນີ້ ຂ້າພະເຈົ້າຂໍສຸມໃສ່ໂຕການນຳໃຊ້ເງິນເກີນແຜນ ໂຕນີ້ແມ່ນສຳຄັນເນາະ. ກະເຫັນດີເປັນເອກະພາບໃນທີ່ນະຄອນຫຼວງສະເໜີມາ ແຕ່ວ່າຢາກໃຫ້ນະຄອນຫຼວງເຮັດເປັນລາຍລະອຽດໄດ້ບໍ່? ທຸກໆຈຸດ ຫຼື ທຸກໆຂໍ້ສະເໜີທີ່ກຳນົດຢູ່ໃນນີ້ ວ່າແຕ່ລະໂຄງການ ແຕ່ລະກິດຈະກຳຫັ້ນ ຊິໃຊ້ງົບເທົ່າໃດ ແລະ ເຮັດຫຍັງແດ່? ເພື່ອຫຍັງ? ເພື່ອສະພານະຄອນຫຼວງພວກເຮົາຕິດຕາມກວດກາງ່າຍເນາະ ແລະ ໃຫ້ກຳນົດໂຕຊີ້ວັດຄັກແນ່ວ່າ ແຕ່ລະໂຄງການທີ່ສະເໜີທີ່ຈະລົງທຶນ ຫຼື ຊິເອົາເງິນເກີນແຜນໄປຈ່າຍເພີ່ມນີ້ນະ ມັນມີຜົນດີຜົນເສຍແນວໃດ? ອັນນີ້ຖ້າເຮັດໄດ້ມັນຈະດີຫຼາຍເນາະ. ແມ່ນຂ້າພະເຈົ້າຂໍຝາກໂຕນີ້ ເພາະວ່າເງິນເກີນແຜນນີ້ ຖືວ່າສະໜັບສະໜູນໃນການເອົາໄປໃຊ້ໜີ້ສິນສ່ວນໜຶ່ງ ເພື່ອເຮັດໃຫ້ນະຄອນຫຼວງນີ້ມີໜີ້ຫຼຸດນ້ອຍຖອຍລົງ. ແຕ່ໃນຂະນະດຽວກັນກະເຫັນເນາະ ໃນທີ່ເພິ່ນຂຽນໃສ່ວ່າ ໃຫ້ເອົາໄປນຳໃຊ້ວຽກງານຄວາມໝັ້ນຄົງ, ການເມືອງ, ການປົກຄອງເຂັ້ມແຂງ, ສະໜອງວັດຖຸອຸປະກອນ, ພາຫະນະຕ່າງໆ ແລະ ວຽກງານບໍລິຫານຂອງນະຄອນຫຼວງນີ້ ໂດຍສະເພາະແມ່ນໂຕພາຫະນະນີ້ ຂ້າພະເຈົ້າຢາກ ຖ້າວ່າເປັນໃຊ້ໃນເມືອງ ຢາກໃຫ້ເນັ້ນໃສ່ລົດໄຟຟ້າເນາະ ເພື່ອວ່າອັນນີ້ກໍເປັນການຫຼຸດຜ່ອນ ຊ່ວຍຫຼຸດຜ່ອນໃນເລື່ອງຂອງການນຳເຂົ້ານ້ຳມັນ. ອັນນີ້ກໍເປັນນະໂຍບາຍຂອງລັດຖະບານ ໂດຍສະເພາະກັບກະຊວງພະລັງງານ ເພິ່ນກໍມີໂຄງການ ຂ້າພະເຈົ້າໄດ້ອ່ານບົດລະດີຫຼາຍເດ້ ຖ້າເຮັດໄດ້ຕາມນັ້ນເນາະ. ພຽງແຕ່ວ່າການຜັນຂະຫຍາຍນີ້ ເຫັນວ່າປັດຈຸບັນນີ້ກໍເຫັນເພີ່ມຂຶ້ນ ແຕ່ວ່າກໍຢາກໃຫ້ພາກລັດເຮົາກໍເປັນຕົວຢ່າງ ແລ້ວກໍເພີ່ມຂຶ້ນຕໍ່ເນື່ອງ ແລະ ມັນກໍເປັນສ່ວນໜຶ່ງທີ່ຊ່ວຍໃຫ້ສະຖານະການການເງິນເງິນຕານີ້ມັນມີຄວາມສະຫງົບລົງ ເພາະວ່າແນວໃດແນວໃດ ອາດຈະເບື້ອງຕົ້ນອາດຈະໄດ້ໃຊ້ ແຕ່ວ່າປີຕໍ່ໄປ ປີຕໍ່ໄປແລ້ວ ມັນຈະຫຼຸດລົງ ຫຼຸດລົງ ຫຼຸດລົງ ມັນກະເຮັດໃຫ້ສະຖຽນລະພາບທາງດ້ານເງິນຕາພວກເຮົາກະດີຂຶ້ນເນາະ. ອັນນີ້ແມ່ນສິ່ງທີ່ຂ້າພະເຈົ້າຢາກຝາກ ແລະ ອີກໂຕໜຶ່ງແມ່ນວຽກງານຕອບໂຕ້ສະກັດກັ້ນການປ້ອງກັນການແຜ່ລະບາດຂອງພະຍາດ. ໂຕນີ້ນີ້ບໍ່ຢາກໃຫ້ເຮົາແກ້ແຕ່ປາຍເຫດນະ ຢາກຝາກພາກສ່ວນທີ່ກ່ຽວຂ້ອງນີ້ແມ່ນ ການເຮັດວຽກງານສຸຂະສຶກສານີ້ ຢາກໃຫ້ງົບລົງໂຕນີ້ຫຼາຍໆເນາະ. ເຮົາກັນດີກວ່າແກ້ ແລະ ຢາກໃຫ້ເຮັດແບບຕໍ່ເນື່ອງ ເຮັດແບບແຂງແຮງ. ຄືຕອນໂຄວິດ-19 ນີ້ ທຸກຄົນຕື່ນໂຕ ລ້າງມື ຂ້າເຊື້ອດ້ວຍເຈວແອລກໍຮໍ 70 ເປີເຊັນ. ໂຄງການຕ່າງປະເທດທີ່ເຂົາເຈົ້າມາຊ່ວຍເຫຼືອທາງສາທາລະນະ ເຂົາເຈົ້າຈົນເອີ່ຍນຳຂ້າພະເຈົ້າວ່າ ເຂົາດີໃຈທີ່ສຸດທີ່ວ່າລາວເຮົາຕື່ນໂຕ ໂດຍສະເພາະແມ່ນການລ້າງມື ແມ່ນເລື່ອງງ່າຍໆ ແຕ່ເປັນເລື່ອງທີ່ປ້ອງກັນໄດ້ດີ ແລ້ວກະໃຊ້ງົບໜ້ອຍ. ສະນັ້ນ ຢາກໃຫ້ທຸກພາກສ່ວນລົນນະລົງເລື່ອງນີ້ຕໍ່ເນື່ອງ ຕໍ່ເນື່ອງໄດ້ເທົ່າໃດແຮ່ງດີເນາະ. ສ່ວນຫຼາຍພວກເຮົາຈະເອົາງົບໄປລົງຕອນເວລາມັນເກີດ ອັນນັ້ນມັນເປັນການແກ້ປາຍເຫດ. ການລ້າງມືຊື່ໆນີ້ມັນເລື່ອງງ່າຍ ມັນບໍ່ໄດ້ຍາກ ແຕ່ວ່າຄັນເປັນໄປໄດ້ກໍຢາກໃຫ້ທຸກໂຮງຮຽນ ຫຼືວ່າເລີ່ມຕັ້ງແຕ່ອະນຸບານຂຶ້ນມາພຸ້ນແຫຼະ ສອນໃຫ້ເປັນວັດທະນະທຳເລີຍໂຕນີ້ເນາະ. ຖ້າວ່າຢູ່ໃນວົງການແພດນີ້ ເຮົາຈະຮູ້ວ່າພະຍາດຕ່າງໆນີ້ມາຈາກມືນີ້ແຫຼະ ເຮົາຊິກິນເຂົ້າເຂົ້າປາກບໍ ຫຼືອີ່ຫຍັງຕ່າງໆ ກໍບໍ່ແມ່ນແຕ່ພະຍາດທີ່ແຜ່ລະບາດ ທຸກໆພະຍາດມັນມາຈາກນີ້ໝົດເນາະ. ຖ້າວ່າເຮົາຫຼຸດໂຕນີ້ໄດ້ ຫຼືວ່າເຮັດສຸຂະສຶກສາໂຕນີ້ໄດ້ແບບຕໍ່ເນື່ອງ ຂ້າພະເຈົ້າຄິດວ່າກໍຈະເປັນການຊ່ວຍປະຢັດງົບປະມານຂອງສາທາໄດ້ຫຼາຍທີ່ສຸດເນາະ.